ມື້ນີ້ຊິມາເລົ່າປະສົບການເລື່ອງຜີຫຼອກໄປກ້ານຂຽດ ຢູ່ບ້ານຂ້ອຍເອງນີ້ແຫຼະເນາະ ຢູ່ນະຄອນຫຼວງເຮົານີ້ແຫຼະ. ມື້ນັ້ນເປັນມື້ 15 ຄ່ຳ ປະມານ 7-8 ໂມງ ເຮົາກໍໄປກ້ານຂຽດ ເບິດທົ່ງມີແຕ່ຂ້ອຍຜູ້ດຽວນະ. ແລ້ວມື້ນັ້ນກໍຢູ່ບ້ານກໍມີຄົນເສຍແດ່ ແລ້ວກໍເປັນຄົນເຖົ້ານີ້ແຫຼະ ອາຍຸໄດ້ຫຼາຍປີແລ້ວ ປະມານ 70 ປາຍປີ. ຄຸບຂຽດ ຂຽດກໍຫຼາຍ ມື້ນັ້ນບັງເອີນຫຼາຍຂຽດ ຍ່າງໄປທາງໃດ ໃກ້ຊິຮອດຖຽງນາລາວກໍແຮ່ງຫຼາຍ. ບາດນີ້ໄດ້ຍິນສຽງເຄາະຖຽງນາ ເຄາະໄມ້ໄຜ່ ຕຶກ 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 ສາມເທື່ອ. ໂຄມມັນຈະມີສອງຂະໜາດເນາະ ເຮົາບີບອັນໜຶ່ງແລ້ວມັນແຈ້ງໜ້ອຍ ແລ້ວບີບບອກທີສອງແຮ່ງແຈ້ງອີກ. ຍ່າງໄປຖຽງນາບໍ່ເຫັນຫຍັງ ເຮົາກໍກົ້ມຄຸບຂຽດຕໍ່ ຂຽດຫຼາຍແຮງມື້ນັ້ນ. ຄຸບໄປໄດ້ອີກ ເຄາະຖຽງນາອີກສາມບາດ ຕຶງ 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 ຕຶງ. ໂອ້ຍ ທາງນີ້ກໍຄິດໃນໃຈແຫຼະ ລູກຫຼານມາຫາຢູ່ຫາກິນເດີ ໄປໃສກໍຢ່າມາຫຼອກມາຫຼອນລູກຫຼານເດີ ທາງໃຜທາງມັນ. ບໍ່ໄດ້ເວົ້າແລ້ວ ຂ້ອຍມອດໄຟ ປົດເກີບຍັດໃສ່ຖົງ ແລ່ນຈຳບ້ານ. ແຕ່ນັ້ນມາກໍບໍ່ກ້າໄປກ້ານຂຽດຄົນດຽວເລີຍ. ຍອມຮັບວ່າເດັກນ້ອຍມຶນ ຫາຢູ່ຫາກິນນີ້ເກັ່ງ. ແຕ່ຕອນນັ້ນມາກໍໄປກ້ານຫຍັງກໍຊວນໝູ່ໄປນຳ.